າມີເຂົ້າປຸ້ນ ນ້ຳແຈ່ວ ນ້ຳພິກ ນ້ຳປາ? ບໍ່ ບໍ່ມີນ້ຳປານ້ອຍ ມີແຕ່ນ້ຳແຈ່ວກັບນ້ຳພິກກັບເຂົ້າຊອຍ. ນ້ຳແຈ່ວ ນ້ຳພິກ ເຂົ້າຊອຍເນາະ. ເອີ ມີແຕ່ມື້ວັນທິດມີນ້ຳປາ. ໂດຍ ເຮົາເອົາເຂົ້າຊອຍກໍໄດ້. ເອົາຄົບ ເອົາເຂົ້າຊອຍເສັ້ນໜຶ່ງຍັງ. ໂດຍ ເສັ້ນໃຫຍ່ແມ່ນບໍ່? ໂດຍ. ຕອນນີ້ເອົາໃສ່ຕັນນີ້ອັນໜຶ່ງ. ເຮົາສາມາດເລືອກຕອນໄດ້ແມ່ນເນາະ. ຕອນລະໄປເອົານີ້ ສອງ ສາມ ສາມເນາະ. ຊີ້ນທາງເດີມ ໜ້າຈະມີແຕ່ນ້ຳໝາກແກງ. ໄປຕອນສີ່ ນ້ຳຫຍັງດີກວ່າ. ບັນຍາກາດພາຍໃນ. ນີ້ເຮົາກຳລັງຊອຍມາ ຖົ່ວໃຫຍ່ກັບຜັກ. ຫຼັງຈາກກິນເຂົ້າແລ້ວກໍພາກັນໄປຫຼິ້ນຕໍ່ ແຕ່ວ່າມື້ນີ້ກໍຝົນຕົກເບິດມື້ ເປັນຜົນມາຈາກພາຍຸຍາກິເນາະ ທີ່ວ່າມັນເກີດຮຸນແຮງໃນຊ່ວງວັນທີ 8 ທີ 9 ຢູ່ຫວຽດນາມເນາະ ເຊິ່ງຕອນລາວກໍຕົກຈົນຮອດຄ່ຳເນາະ ຢູ່ຫຼວງພະບາງກໍໄດ້ດີ ແຕ່ວ່ານ້ຳບໍ່ຖ້ວມບໍ່ເກີດເນາະ ທີ່ວ່າພື້ນທີ່ທີ່ໄດ້ຮັບຜົນກະທົບກໍຄືຢູ່ຫຼວງນ້ຳທາເນາະ ຕາດູທີ່ຝົນຕົກເນາະ. ກໍຂໍໃຫ້ທຸກຄົນປອດໄພເດີ ໃຜທີ່ຢູ່ໃນບ້ານເນາະ ຂໍໃຫ້ປອດໄພ ຂໍໃຫ້ເປັນທີ່ສູງມິດຈາກພາຍຸເນາະ. ແຕ່ວ່າຫຼວງພະບາງກໍໜ້າຈະບໍ່ເປັນຫຍັງເນາະ ກໍຖືວ່າຍັງໂຊກດີຢູ່. ກໍຂໍຂອບໃຈທຸກຄົນທີ່ເຂົ້າມາ ຈັ່ງໃດກໍຮັກສາສຸຂະພາບໃນຊ່ວງທີ່ວ່າສະພາບອາກາດແປປວນຄືແບບນີ້ເນາະ. ຂອບໃຈ ບາຍບາຍ.